ສະຫາຍເລຂາພັກແຂວງອຸດົມໄຊ ໄດ້ສະແດງທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ໄດ້ຍົກໃຫ້ເຫັນບາງບົດຮຽນໃນການສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດຢູ່ແຂວງອຸດົມໄຊ. ສະຫາຍ ບຸນຄົງ ຫຼ້າຈຳພອນ ເລຂາພັກແຂວງອຸດົມໄຊ ໄດ້ສະແດງທັດສະນະຕົນເອງຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງນີ້ເປັນກອງປະຊຸມທີ່ສຳຄັນ ໂດຍໄດ້ເປັນເອກະພາບຕໍ່ກັບໂຄງການການເມືອງ, ຫຼັກການລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ ແລະ ເຫັນໄດ້ເຖິງຄວາມມຸ່ງຫວັງຂອງປວງຊົນລາວທັງຊາດ ທີ່ໃຫ້ຄວາມສຳຄັນຕໍ່ກັບກອງປະຊຸມຄັ້ງນີ້. ຜ່ານການເຂົ້າຮ່ວມ ແລ້ວກະດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ກະເຫັນໄດ້ວ່າເນາະ ບັນຍາກາດພາຍໃນກອງປະຊຸມ ກໍຄືຜູ້ແທນກອງປະຊຸມ ກະລ້ວນແລ້ວແຕ່ເບີກບານມ່ວນຊື່ນເນາະ ຈັດຕັ້ງປະຕິບັດໜ້າທີ່ຂອງຕົວເອງເປັນຢ່າງດີ ແລະ ພ້ອມກັນດຽວກັນນີ້ ກະເຫັນໄດ້ວ່າບັນຍາກາດທົ່ວພັກທົ່ວລັດ ທົ່ວປວງຊົນລາວທັງຊາດ ກຳລັງຫຼຽວເບິ່ງມຸ່ງຫວັງເຂົ້າມາສູ່ກອງປະຊຸມ ກຳລັງໃຈຈົດໃຈຈ່ໍເນາະ ຕໍ່ກັບເນື້ອໃນ ກໍຄືຜົນການເລືອກຕັ້ງຄະນະບໍລິຫານງານສູນກາງພັກໃນສະໄໝທີ 12 ນີ້ ທີ່ກຳລັງໃຈຈົດໃຈຈ່ໍຢູ່ເນາະ. ຊັ້ນຂ້າພະເຈົ້າເຊື່ອໝັ້ນວ່າເນາະ ບັນດາປະຊາຊົນບັນດາເຜົ່າ ກໍຄືພະນັກງານ ທະຫານ ຕຳຫຼວດ ສະມາຊິກພັກພວກເຮົາ ຈະໄດ້ຝາກຄວາມຫວັງອັນແຮງກ້າມາສູ່ກອງປະຊຸມ ເພື່ອຈະນຳພາປະເທດຊາດ ກໍຄືພັດທະນາແຂວງພວກເຮົາໃນ 5 ປີຕໍ່ໜ້າ. ໃນນາມສ່ວນຕົວຂ້າພະເຈົ້າກໍເຫັນໄດ້ວ່າ ຜົນສຳເລັດກອງປະຊຸມຄັ້ງນີ້ນີ້ເນາະ ຈະນຳເອົາໝາກຜົນອັນໃຫຍ່ຫຼວງມາສູ່ປະເທດຊາດ ກໍຄືພໍ່ແມ່ປະຊາຊົນພວກເຮົາ. ຫວັງວ່າກອງປະຊຸມພວກເຮົາໃນຄັ້ງນີ້ຈະບັນລຸໄປດ້ວຍຜົນສຳເລັດອັນຈົບງາມ. ພ້ອມນີ້ ສະຫາຍເລຂາພັກແຂວງອຸດົມໄຊ ຍັງໄດ້ຍົກໃຫ້ເຫັນບາງບົດຮຽນທີ່ມີການສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດຢູ່ແຂວງອຸດົມໄຊ ໂດຍອີງໃສ່ທີ່ຕັ້ງ, ຈຸດພິເສດ ແລະ ທ່າແຮງຂອງແຂວງທີ່ເປັນໃຈກາງທາງຜ່ານ ເຊື່ອມຈອດເຊື່ອມຕໍ່ຢູ່ບັນດາແຂວງພາກເໜືອຂອງລາວ ແລະ ສາທາລະນະລັດປະຊາຊົນຈີນ. ໃນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ໄດ້ມີການກຳນົດວິໄສທັດ, ຍຸດທະສາດ ແລະ ແຜນການການພັດທະນາແຂວງອຸດົມໄຊໃນ 5 ປີ 2021 ຫາ 2025 ຕາມທິດສີ່ໃຈກາງຄື ໃຈກາງທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໃຈກາງທາງດ້ານເສດຖະກິດ, ໃຈກາງທາງດ້ານວັດທະນະທຳສັງຄົມ ແລະ ໃຈກາງທາງດ້ານການບໍລິການ, ການທ່ອງທ່ຽວ, ໂດຍສະເພາະແມ່ນດ້ານເສດຖະກິດ ໂດຍໄດ້ມີກຳນົດຈຸດສຸມພັດທະນາຕາມສີ່ທ່າແຮງຫຼັກຄື ພັດທະນາດ້ານກະສິກຳຕິດພັນກັບການປຸງແຕ່ງ ແລະ ສົ່ງອອກ, ພັດທະນາດ້ານອຸດສາຫະກຳປຸງແຕ່ງ ແລະ ພະລັງງານສະອາດ, ພະລັງງານດ້ານການບໍລິການ, ການທ່ອງທ່ຽວ ແລະ ພັດທະນາດ້ານການຂົນສົ່ງທາງບົກ ເຊື່ອມຕໍ່ເສັ້ນທາງລົດໄຟລາວ-ຈີນ. ເຈົ້າ, ຖືວ່າຜ່ານການຮັບຟັງ, ຜ່ານການຄົ້ນຄວ້າເນື້ອໃນແນວທາງການເມືອງເນາະ ກໍຄືແຜນພັດທະນາເສດຖະກິດສັງຄົມທີ່ໄດ້ຮັບຮອງຈາກກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ນີ້ເນາະ ກະເຫັນໄດ້ວ່າມີຫຼາຍວຽກງານ, ຫຼາຍຂະແໜງການ ຖືວ່າຄ່ອນຂ້າງອຸດົມສົມບູນ, ລະອຽດຈະແຈ້ງເນາະ. ຊຶ່ງໃນນີ້ ພວກເຮົາໃນຖານະເປັນການນຳຂັ້ນທ້ອງຖິ່ນ ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມນີ້ ໂດຍສະເພາະກໍແມ່ນໂຄງການການເມືອງ, ລາຍງານການເມືອງ ແລະ ແຜນພັດທະນານີ້ໄປຜັນຂະຫຍາຍຈັດຕັ້ງປະຕິບັດຢູ່ທ້ອງຖິ່ນແຂວງອຸດົມໄຊ. ພິເສດກໍແມ່ນສູ້ຊົນຈັດຕັ້ງປະຕິບັດວຽກງານຂົງເຂດເສດຖະກິດສັງຄົມ ຄືອຸດົມໄຊພວກເຮົານີ້ເປັນແຂວງທີ່ຕັ້ງຢູ່ໃຈກາງຂອງບັນດາແຂວງພາກເໜືອເນາະ. ຊຶ່ງໃນນີ້ພວກເຮົາກໍໄດ້ກຳນົດວ່າພັດທະນາອຸດົມໄຊນີ້ໃຫ້ເປັນໃຈກາງເຂດແຄວ້ນຂອງບັນດາແຂວງພາກເໜືອ ຊຶ່ງຈະສຸມໃສ່ພັດທະນາເສດຖະກິດຕິດພັນກັບແລວທາງລົດໄຟ. ໃນນີ້ຈະສຸມໃສ່ພັດທະນາຕາມສີ່ທ່າແຮງຫຼັກຂອງແຂວງເນາະ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຕາງໜ້າຄະນະພັກແຂວງອຸດົມໄຊ ຈະນຳເອົາມະຕິຂອງກອງປະຊຸມໃຫຍ່ຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍເຂົ້າມາພັດທະນາແຂວງອຸດົມໄຊໃນ 5 ປີຕໍ່ໜ້າ 2026 ຫາ 2030 ໂດຍສະເພາະແມ່ນການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ໃຫ້ໄດ້ປະມານ 9,000 ຕື້ກວ່າກີບຂຶ້ນໄປ, ກວມເອົາ 60% ຂອງການລົງທຶນລວມ ແລະ ວຽກງານອື່ນໆ.